ສະບາຍດີພີ່ນ້ອງ ອັນນີ້ຄືເປັນພາບບັນຍາກາດ ອັນພະນັກງານເພິ່ນມາກະກຽມເອົາອາຫານ ເພື່ອຮັບປະທານອາຫານແລງ ເພາະວ່າຫົວໜ້າເພິ່ນໄດ້ລ້ຽງອາຫານແຕ່ລະມື້ຫັ້ນນະ ກ່ອນວ່າຊິເຂົ້າວຽກຕອນແລງ ຄືວ່າເຮັດໂອທີຫັ້ນນະ ຫົວໜ້າເພິ່ນໄດ້ລ້ຽງເຂົ້າມື້ໜຶ່ງ ຕໍ່ຄາບໜຶ່ງວ່າຊັ້ນ ສະເພາະຕອນແລງນີ້ເພິ່ນໄດ້ລ້ຽງເຂົ້າໂລດນະ. ນີ້ຄືອ້າຍນ້ອງເຮົາກະກຽມທີ່ຮັບເອົາອາຫານເນາະ ຫົວໜ້າເພິ່ນໄດ້ມາສົ່ງສະບຽງອາຫານໃນຕອນແລງ. ຫຼັງຈາກອ້າຍນ້ອງ ອັນ ຮັບປະທານອາຫານແລງແລ້ວນະ ກະພັກຜ່ອນຈັກໜ່ອຍ ແລ້ວກະຊິພັກຜ່ອນຈັກໜ່ອຍ ແລ້ວກະພາກັນຂຶ້ນວຽກ. ອັນນີ້ກະມີແຕ່ພີ່ແຕ່ນ້ອງເຮົາ ລູກຫຼານເຮົາ ພີ່ນ້ອງ ມາທຳງານ ຂົງເຂດປະເທດລາວນີ້ມາພໍ້ກັນນີ້. ອັນນີ້ກະຜູ້ສາວເຮົານະ ຢືນຍິ້ມຢູ່ນີ້ຂ້າງໆ ເອົ້າ ຍ່າງໄປຊ້ຳ. ອ້າວ ພີ່ນ້ອງເດີ ໂອ້ຍ ຄ່ອຍໆເບິ່ງບັນຍາກາດ ພາບບັນຍາກາດທີ່ອ້າຍນ້ອງເຮົາຮັບນັ້ນ ອັນ ອາຫານແລງ ວ່າຊະ ຫົວໜ້າເພິ່ນກະແຈກຈ່າຍອາຫານຕ່າງໆ ໃຫ້ພີ່ໃຫ້ນ້ອງ ໃຫ້ໄດ້ຄູ່ຄົນຫັ້ນແຫຼະ. ຫຳ ອັນ ເບິ່ງອາຫານເພິ່ນມີຫຍັງເດ້ນີ້ ມີຂົ້ວເນາະ ມີຂົ້ວ ແລ້ວກະຕຳບັກຫຸ່ງ ແລ້ວກະຕຳບັກຫຸ່ງ ແລ້ວກະເຂົ້າໜຽວບໍ່ນີ້? ແມ່ນໆ ໂອ້ ຢ້ຽມ ຢ້ຽມ ແຊບ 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 ແຊບແລ້ວ ກິນກັບເຂົ້າໜຽວເຮົາ. ອັນນີ້ຄືວ່າຕອນແລງນີ້ຫົວໜ້າເພິ່ນລ້ຽງ ມີຂົ້ວຊີ້ນໃສ່ຜັກ ແລ້ວກະຕຳບັກຫຸ່ງ ກິນກັບເຂົ້າໜຽວ ພີ່ນ້ອງ ກະຖືວ່າໂອເຄເລີຍເດ້ ຢ້ຽມ ແຊບວ່າຊະ. ອັນນີ້ອ້າຍນ້ອງຈຳນວນໜຶ່ງກະຍັງຢືນຖ້າຢູ່ ແຕ່ວ່າຈຳນວນໜຶ່ງກະໄລ່ ວ່າຊະ ໄລ່ກະຈະເອົາໄປກະກຽມໄປກິນແລ້ວເດີ. ໃຫ້ອ້າຍນ້ອງເບິ່ງນຳກັນ. ຈະໄດ້ວິຊາການເຮົາ ເຈົ້າ ເຈົ້າອີກ ອັນວິຊາການຈະເອົາແລ້ວບໍ່ ອັນສະບຽງອາຫານຫັ້ນ ເອົາແລ້ວບໍ່? ເອົາແລ້ວ ເອົາແລ້ວເນາະ ເອົາແລ້ວ ໂອ້ໂຫ ລ້ຽງເຂົາແລ້ວ ເຈົ້າ ເຈົ້າ ເຈົ້າ. ແຕ່ລະມື້ເພິ່ນຊິໃຊ້ລົດໃຫຍ່ມາ ລົດຮອນໄດ ໃສ່ສະບຽງອາຫານມາສົ່ງໃນຍາມແລງ. ແຕ່ລະມື້ກະຫົວໜ້າເພິ່ນເອົາອາຫານມາສົ່ງອ້າຍນ້ອງ ແລ້ວອ້າຍນ້ອງກະລຽນຄິວກັນເອົາຈັ່ງຊີ້ລະພີ່ນ້ອງ. ແຕ່ວ່າໃຫ້ອ້າຍນ້ອງເອົາກ່ອນ ແລ້ວກະຂ້າພະເຈົ້າຊິຄ່ອຍເຂົ້າໄປເອົາ ພີ່ນ້ອງເນາະ. ເອົາ ເປັນພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງວ່າ ອັນ ພີ່ນ້ອງໂຮງງານກ້ວຍເຮົາ ຮັບສະບຽງອາຫານຕອນແລງ ໃນ ຊິເລີ່ມເຮັດໂອທີນະພີ່ນ້ອງ. ເອົາເຂົ້າໄປເບິ່ງໃກ້ໆເນາະ ຫົວໜ້າເພິ່ນກຳລັງຊິ ອ້າຍມາເອົາແລ້ວແມ່ ເອົາອາຫານໃຫ້ພີ່ໃຫ້ນ້ອງເຮົາ. ເຂົ້າເຮ່ຍ ເຂົາໃຫ້ຄືເຈົ້າໄດ້ ປ່ຽນເອົາເຂົ້າຄືເຈົ້າເດີ. ເດີ ເດີ ພີ່ນ້ອງເດີ. ໃສ່ອີກຢ່າງ. ເອົາ ໃນຊ່ວງນີ້ຄົນກະເລີ່ມບາງແລ້ວ ເພາະວ່າຈຳນວນໜຶ່ງກະໄລ່ອາຫານນະ ກະກິນນຳ. ນີ້ກະຄືລູກຫຼານເພິ່ນໄດ້ອາຫານມາແລ້ວ ເພິ່ນກະເລີ່ມກິນກັບຄອບຄົວເພິ່ນແລ້ວ. ໃສ່ນີ້ເດ້ ລູກຫຼານເດ້ ເດີ. ອີນີ້ມັນເມືອ ອັນນີ້ເພິ່ນ ມາອາບນ້ຳ ໄລ່ອາຫານຕ່າງໆ ເພິ່ນຊິເລີ່ມກິນຕອນແລງ. ມັນໄລ່ນະ ຊິ ອັນນັ້ນຊິເລີ່ມກິນແລ້ວເນາະ ເລີ່ມກິນອາຫານຕອນແລງແລ້ວ. ກິນເຂົ້າແລງເຮົາ. ໂອ້ ເອົາຫຼາຍ ອັນນີ້ກະໝໍບຸນ ງາມ ມີແຕ່ຜູ້ງາມໆ ແຕ່ຄົນງາມ. ນີ້ວິຊາການເພິ່ນ ເພິ່ນ ມີຜູ້ງາມ ວິຊາການເພິ່ນເອົາສະບຽງອາຫານມາກິນແລ້ວ. ອາຫານແລງເພິ່ນ ເຈົ້າລະບໍ່ ວິຊາການ ເອົາລະບໍ່? ວິຊາການເຈົ້າລະບໍ່ອາຫານຫັ້ນ? ຂ້ອຍບໍ່ເອົາແລ້ວ ບໍ່ເອົາເນາະ ເອົາໄປແຈກລູກນ້ອງ. ໂອ້ ແມ່ນໆໆໆ. ເອົາ ຂໍຂອບອົກຂອບໃຈເດີພີ່ນ້ອງ ພີ່ນ້ອງຕິດຕາມຄລິບຈຳພູອ່ອນໃນວົງ ຂໍຂອບອົກຂອບໃຈຫຼາຍ ເກັບພາບບັນຍາກາດຕອນແລງທີ່ພີ່ນ້ອງເພິ່ນໄດ້ຮັບສະບຽງອາຫານທີ່ຫົວໜ້າເພິ່ນເອົາມາສົ່ງ. ອັນນີ້ຄືພີ່ນ້ອງມາແຕ່ເຊກອງເຮົາ ເພິ່ນກະເລີ່ມແລ້ວ ເລີ່ມຊິກິນເຂົ້າແລງແລ້ວ ບາດນີ້ເພິ່ນໄລ່ຈັບເປັນຈັບໄປແລ້ວ. ເດີ ຫົວໜ້າຫົວຕາເພິ່ນ. ແຕ່ລະຈຸດໆນະ ອ້າຍນ້ອງແຕ່ລະຄົນກໍໄລ່ຄູ່ຄົນນະ. ຂໍຂອບໃຈເດີພີ່ນ້ອງເດີ. ຂ້າພະເຈົ້າກໍຊິໄປເອົາອາຫານນຳກັນນະ. ຂ້າພະເຈົ້າຊິເລີ່ມໄປເອົາອາຫານນຳຫົວໜ້າແລ້ວມາກິນ. ຂໍຂອບໃຈຫຼາຍພີ່ນ້ອງ.